ເອົາ ຕອນນີ້ແປງໃກ້ຊິແລ້ວລະ ປະກອບເຂົ້າລະ. ເຮີ້ຍ ນ້ຳໜັກເກີນກຳນົດ. ໄປອວຍມາເຫັນທາງນີ້ ສວນກ້າເບ້ຍຢາງພາລາ. ເຮົາເຮັດແລ້ວໃສ່ແຕ່ດິນລ້ວນໆ ມັນບໍ່ຂຶ້ນແລ້ວ. ເພິ່ນວ່າດິນນີ້ຕ້ອງປົນແກບແດ່ ເພິ່ນວ່າ. ນີ້ ດິນນີ້ປົນແກບ ເຮົາລະເອົາດິນລ້າໆຖົມ ຂຶ້ນງາມເລີຍ. ເອົາດິນລ້າໆຖົມແລ້ວມັນເປັນດິນໜຽວ ມັນກະແຈບ ບໍ່ຂຶ້ນເລີຍ. ຂຶ້ນປະມານ 20% ແຖມງົວຄວາຍຍັງໄປກັດອີກ. ເອົາ ໃຊ້ເວລາວ່າງໃຫ້ເປັນປະໂຫຍດ. ສອບຖາມເລື່ອງກ້າເບ້ຍຢາງ ປີໜ້າຄ່ອຍວ່າກັນໃໝ່ ປີນີ້ບໍ່ທັນລະ.